ໜ່ວຍພັກໂຄສະນາອົບຮົມຫ້ອງການເມືອງ ຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ໂດຍອີງຕາມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 11 ລະບຸໄວ້ໃນໝວດທີ 1 ມາດຕາທີ 2 ຂໍ້ ກ ວ່າດ້ວຍລະບຽບການຮັບສະມາຊິກພັກໃໝ່. ໃນຕອນບ່າຍຂອງວັນທີ 21 ພຶດສະພາ 2025 ນີ້, ໜ່ວຍພັກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ໂດຍການເປັນປະທານຂອງສະຫາຍ ພັນໂທ ພອນ ສານສຸກ ຄະນະພັກຮາກຖານ, ຫົວໜ້າພະແນກຈັດຕັ້ງພັກຫ້ອງການເມືອງ, ມີສະຫາຍ ພັນໂທ ຄຳພອນ ຈັນຍະທຳ ເລຂາໜ່ວຍພັກ, ຫົວໜ້າພະແນກໂຄສະນາອົບຮົມ, ມີຄະນະໜ່ວຍພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມຈຳນວນ 13 ສະຫາຍ, ຍິງຫ້າສະຫາຍ. ສະຫາຍ ພັນໂທ ຄຳພອນ ຈັນຍະທຳ ເລຂາໜ່ວຍພັກ, ຫົວໜ້າພະແນກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກ ກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 150/ຂຈພ ກບສກ ລົງວັນທີ 28 ເດືອນເມສາ ປີ 2025 ວ່າດ້ວຍການອະນຸມັດມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງຈຳນວນໜຶ່ງສະຫາຍ. ຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມຈາກປະທານພິທີ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍສະມາຊິກພັກໃໝ່ ທີ່ຝຶກຝົນຫຼໍ່ຫຼອມຕົນເອງ ແລະ ປະຕິບັດຂໍ້ກຳນົດກົດລະບຽບຕ່າງໆ ຈົນສາມາດເຂົ້າເປັນສະມາຊິກພັກສຳຮອງ ແລະ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ ຕັ້ງໜ້າປະຕິບັດວຽກງານວິຊາສະເພາະທີ່ຂັ້ນເທິງມອບໝາຍໃຫ້ມີຜົນສຳເລັດເປັນກ້າວໆ ເພື່ອສ້າງຕົນເອງໃຫ້ກາຍເປັນສະມາຊິກພັກສົມບູນໃນອະນາຄົດ.